ມື້ນີ້ເຮັດໄສ້ອົ່ວເຄື່ອງພີ່ນ້ອງ ໄສ້ອົ່ວເຄື່ອງ ໃຫ້ເອື້ອຍເພິ່ນໃສ່ເຄື່ອງເທດຫຼາຍໆ ມັນຈຶ່ງຫອມ. ໄສ້ອົ່ວເຄື່ອງມັນກະມີຫຼາຍແບບເດ້ພີ່ນ້ອງ ແບບໜຶ່ງກະໃສ່ຜັກຊີ ຕົ້ນຫອມ ອີກແບບໜຶ່ງກະໃສ່ແຕ່ຕົ້ນຫອມ ຄືແມ່ຄົວເຮັດນີ້ໃສ່ແຕ່ຕົ້ນຫອມ ແຕ່ວ່າເຄື່ອງເທດຫັ້ນໃສ່ຄືກັນ ແລະ ອີກສູດໜຶ່ງຫັ້ນ ໂຕສີເຫຼືອງໆຫັ້ນ ແມ່ຄົວໃສ່ຜົງຂີ້ໝິ່ນເດີ ກັບກະປິ ແລະ ແມ່ຄົວໃສ່ໝາກເຜັດລົງໄປນຳ ຈະຕ່າງກັນໜ້ອຍໜຶ່ງ ມັນມີຫຼາຍແນວນະພີ່ນ້ອງ. ບາງຄົນກະຊິມັກບໍ່ຄືກັນເນາະ ບາງຄົນກະຊິມັກແບບບໍ່ໃສ່ຫອມຫຼາຍ ບໍ່ໃສ່ຜັກຊີຫຼາຍ ມັກແບບທຳມະດາ ທຳມະດານະ ບາງຄົນກະມັກແບບໃສ່ຫອມ ໃສ່ຜັກຫຼາຍໆ. ຍັດໃສ່ລຽບຮ້ອຍແລ້ວ ບາດນີ້ແມ່ຄົວກະຊິຊີມກ່ອນລູກຄ້າເດ້ບາດນີ້. ໃສ່ໃນແອຣ໌ຟຣາຍເຢີ ຂ້ອຍອົບດ້ວຍໄຟ 180 ອົງສາ ໃຊ້ເວລາອົບ 20 ນາທີ ແຕ່ວ່າຫຼັງທີ່ອົບ 20 ນາທີ ເຮົາກະສັງເກດຈອບເບິ່ງຕະຫຼອດ ປິ່ນຕະຫຼອດເນາະ ປິ່ນໄປປິ່ນມາຈົນວ່າມັນສຸກນະ. ກິນກັບເຂົ້າໜຽວດຳນີ້ ໂອ້ຍ ສຸດຍອດແລ້ວພີ່ນ້ອງ ເຂົ້າໜຽວດຳ ຕາແຊບຄັກຂະໜາດພີ່ນ້ອງ ຫອມ ຫອມ ປີ້ງກິນໃໝ່ໆນີ້ສຸດຍອດເລີຍພີ່ນ້ອງ ແຊບຫຼາຍພີ່ນ້ອງ ຫອມເຄື່ອງເທດ ກິນກັບອັນແຈ່ວບອງ ໂຕນີ້ແຈ່ວບອງນີ້ແຮງຄັກ ແຮງເຂົ້າກັນດີ ແຊບ.